ດີເດີພີ່ນ້ອງ ສະບາຍດີເອັຟຊີທຸກຄົນເນາະ. ມື້ນີ້ຝົນຕົກພີ່ນ້ອງເອີຍ ຕົກບັກແຮງໜຶ່ງເນາະ ພໍດີຈັງຫວະຄົນຊິມາຕະຫຼາດ. ຕາຍ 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 ຝົນຕົກດັດຄົນກໍບໍ່ມີໂລດແຫຼະ. ມາສົດຢູ່ຫຼັງຄານີ້ພີ່ນ້ອງ ແຕ່ວ່າມັນຄາໂຕະອັນນີ້ເນາະ ມັນຂາຍບໍ່ໄດ້ເລີຍ. ຄົນກະມານຳແດ່ແລ້ວເນາະ ພໍດີຄົນກຳລັງເລີ່ມມານະພີ່ນ້ອງ ເພາະວ່າມັນກຳລັງເລີ່ມແຈ້ງໜ້ອຍໜຶ່ງເນາະ ເພາະວ່າຝົນມາ ລິນບັກແຮງເລີຍ. ຂະໜົມກະເບິ່ງ ເຂົາກະເຮັດ ສີ່ຫ້າກ້ອນເນາະ. ຂີ້ຕົນແມ່ຄ້າຊາວຂາຍທຸກຄົນ ຄືຊິຄິດແບບດຽວກັນເນາະ ຄິດອຸກຄິດຫຍຸ້ງພີ່ນ້ອງ ຄິດແບບວ່າ ພໍເດ້ ເຫັນຝົນແນວນີ້. ຄັນຜູ້ໃດທີ່ແບບວ່າເກັບຂອງໄດ້ຫັ້ນ ກໍບໍ່ຄິດອຸກປານໃດ. ຄັນຄືຂອງແມ່ນ້ຳຄິງນີ້ ທອດກໍເກັບບໍ່ໄດ້ດົນ ກໍເຫັນຝົນແນວນີ້ກໍຄຽດໂລດແຫຼະ ເພາະວ່າຄັນບໍ່ໄດ້ຂາຍກໍ ແຕ່ວ່າຖິ້ມເນາະ ເກັບບໍ່ໄດ້. ແຕ່ຖິ້ມກໍບໍ່ຖິ້ມດອກ ເລັກນ້ອຍໃຫ້ຄົນກິນນຳໝູ່ນັ້ນແຫຼະ. ອາດຊິເບິດບໍ່ ບັກຫຼາຍໆໜຶ່ງພີ່ນ້ອງ ແມ່ນ້ຳຄິງທອດນີ້. ແຫ້ງໆເນາະ ບໍ່ມີທ່າທີວ່າຊິຫ່ວຍເດີ. ຕອນນີ້ກໍຝົນເຊົາແລ້ວເນາະພີ່ນ້ອງ ຝົນຫ່ວຍຝົນຢຸດແລ້ວ. ຂະໜົມກໍບໍ່ທັນໄດ້ຂາຍໄດ້ແລ້ວ ບໍ່ເງິນພໍ 40-50 ພັນພີ່ນ້ອງເອີຍ. ຄົນກໍຫຼາຍຢູ່ພີ່ນ້ອງ ແຕ່ວ່າກໍເລີ່ມມານຳກໍມີເນາະ ເມືອນຳກໍມີ. ຕອນນີ້ຊິ 7 ໂມງແລ້ວໃດ໋ນີ້ພີ່ນ້ອງ. ມັນຄຶ້ມຝົນຊື່ໆ ກໍຄືຍັງເຊົ້າເນາະ ຄືແບບແນມເບິ່ງບໍ່ທັນສວຍ ແຕ່ທີ່ຈິງສວຍແລ້ວ. ແຊນວິດທອດເດີ. ໝົດແລ້ວຈ້າ ຢ່ານີ້ກະລູກຄ້າມາຖາມ. ມາຫຍັງນະ ໃສ່ເສື້ອຕາຫຼາດ ອັນນັ້ນສະແດງບໍ່? ຄົນງາມ ບັກຄັກ ບັກຄັກ ອາ ຊິເມືອນຳ ສິ່ງໃດລາວຈະມາຂຶ້ນນຳເນາະ ຊື້ເຂົ້າ ເນາະ ໄຄແດ່ແຕ່ວ່າບໍ່ໄດ້ຂາຍເນາະ ໄຄແດ່ແຕ່ວ່າຝົນຫ້ວຍ ຝົນຫຼັ່ງມາ ດອກສວຍພີ່ນ້ອງ. ຊິເດືອນ ລາວກໍມາ ເອັງມັນບໍ່ມັກກິນເຂົ້າ ເຂົ້າ ຂ້ອຍກິນຜັກ ຂ້ອຍເຮັດຢູ່ບ້ານນຳມາຂາຍ ຂ້ອຍເຮັດກິນສີແດງ ຍັງບໍ່ຫານແບບ ຮະ ບໍ່ມັກກິນຫັ້ນ ພໍ່ເກັບມາມື້ລະກຳໜຶ່ງ ບອກວ່າບໍ່ມັກກິນຜັກ ຖ້າມັນຢູ່ກົດນະ ເຄີຍເຮັດເອງ ແລ້ວຂ້ອຍກິນຜັກ ມັນຄ່ອຍຈັ່ງແຫ້ງ ເປັນກິນຜັກກໍໄດ້ ມັນຈັ່ງບໍ່ມີໄຂມັນ ໄຂມັນຫຼາຍ. ຂ້ອຍນີ້ໂຕອັນຜັກໄດ້ມັກ ເວົ້າເລື່ອງຜັກຂາວ ຍັງຂະໜົມຊ້ຳພີ່ນ້ອງ ຂາຍໂລດແມ່ເຖົ້າຫອຍ ນັ່ງທຸກຄົນເບິດ ຂາຍເຮົາບໍ່ ຂາຍບັກຜັກໜ່ວຍ 15,000 ກໍຍັງຂາຍ ດີແຕ່ວ່າຂາຍເບິດພີ່ນ້ອງເອີຍ ນີ້ຍ່າງນີ້ກໍ 20,000 ເຊົາມັນອຸກໃຈຢູ່ ຝົນ ຂອງຝົນຕົກແຮງໆເນາະ ທຳອິດຫັ້ນນະ ຝົນເຄັ່ງໆມາແຮງອີ່ຫຼີເດ້ ຫອຍຈູບ ຫອຍຈູບເອົາບໍ່? ຍັງເທົ່ານີ້ແຫຼະ ຄັນຊິເອົາ ແຮງສວຍແຮງ ຮັບປະກັນໂລດ ຄັນເນົ່າຮັບປະກັນ ເອົາ ກຸ້ງກໍຂາຍສາມຖ້ວຍຊາ ສາມຖ້ວຍ ສີ່ຖ້ວຍ ຫອຍບໍ່? ຫອຍເພິ່ນຂາຍຫອຍ ເອົາຂະໜົມອັນນີ້ມາກັນ ຂາດຢູ່ເດ້ ເດືອ ສີ່ຫ້າຖົງ ຖົງມັນເປັນຕາແຊບດີ ມີແຕ່ເຮົານີ້ປະ ເອົາອັນນີ້ບໍ່ໄດ້ ຍັງໝູ່ເຈົ້າວ່າເອົາບໍ່ນຳກັນ ລາວຊິເອົາຜູ້ດຽວ ເຈົ້າກໍເອົານີ້ ບໍ່ນະ ຂ້ອຍບໍ່ຈະເອົາຫຼາຍນະ ໂອ້ຍເອີຍ ໄປອ້ອມບໍ່? ຊິເອົາຜູ້ດຽວບໍ່ນີ້? ເວົ້າໃຈຈົ່ງວ່າເອົາບໍ່ນຳກັນ ເອົາແບ່ງ ມື້ນີ້ເຮັດຂະໜົມ 60 ກັນ ກັນນີ້ແຫຼະ 64 62 ກ້ອນ ໂອ້ຍ ມັນຊິຍາກຫຍັງແບ່ງ ໂອ້ ເອົາເງິນໃຫ້ແລ້ວ ສາມຖົງເນາະ ໄດ້ 60 ປາຍກ້ອນ ປະມານນີ້ແຫຼະພີ່ນ້ອງ ໝາກຟັກເດີ ໝາກຟັກ ໝາກຟັກ ຂາຍເດ້ ຂາຍເດ້ 5,000 ກີບ 5,000 ກີບ ມາ ມາເອົາຫອຍນີ້ 20,000 ນີ້ ເຕັມຖົງບັກໃຫຍ່ນີ້ ເອົາແຫຼະ ມາພີ້ ຮັບປະກັນໂລດນະ ເອົາໂລດ 20,000 ບໍ່ໄດ້ຫຼາຍ ໄປສູ່ກິນນະ ຫອຍເຮືອນເຮົາ ເຈົ້າກໍເອົາແມ່ນີ້ ຂ້ອຍຊິເອົາໄປໃຫ້ອີ່ແມ່ ເອົາໄປລະ ເອົາຊະ ຊະ ບໍ່ເອົາດອກ ເອົາແຫຼະ ບໍ່ຫັ້ນເວົ້ານີ້ຢູ່ ເອົາແລ້ວ ເອົາແລ້ວ ແບ່ງຫອຍຄົນລະເຄິ່ງຫອຍເລີຍ ແບ່ງຄົນລະເຄິ່ງກໍໄດ້ ແບ່ງບໍ່ ບໍ່ແບ່ງກໍບໍ່ເປັນຫຍັງ ເຮົາກໍບໍ່ຢາກ ເຮົາບໍ່ມັກຫຼາຍ ຂາຍໝາກຟັກເດີແມ່ຄ້ານີ້ເດີ ໝາກຟັກ ໝາກຟັກນີ້ເຫຼືອໜ່ວຍດຽວນີ້ ຍ່ອງໂລດ ເອົາເບິດແລ້ວ ຫຼາຍໂພດເດີ ວ່າຜູ້ລະເມືອງຢ່ານີ້ ໂອ້ຍ ຫຼາຍປານໃດກໍໄດ້ ເອົາທອດໃຫ້ ຫອຍ 20,000 ນະ ໄປຫຼາຍນີ້ ມັນຈະຫອຍທະເລນີ້ເອົາບໍ່? ສອງຖົງ ກະຕ່າຖົງໜຶ່ງ ໂອ້ຍ ມັນໜັກນະ ປ່ອຍກໍບໍ່ຍັງດອກ ເຂົາງຸມ ປະຊາເຂົາບ້ານເຂົາກໍງຸມເອົາ. ໄດ້ອີ່ຫຍັງແດ່ເຈົ້າ? ໄດ້ອີ່ຫຍັງແດ່ເຈົ້າ? ຫອຍຫັ້ນເຂົາເອົາບໍ່ເບິດ ຄັນເປັດ ຄັນເປັດໄດ້ລົງຫັ້ນກິນເບິດ ຄັນຫອຍ ເທິງເປັດເທິງຄົນຫັ້ນແຫຼະ ເປັດກໍພໍເປັດ ບໍ່ເບິດ ໄດ້ກໍ ງຸມຈະໄດ້ກໍບໍ່ເບິດ 60 ປາຍກ້ອນກໍໄດ້ເງິນຢູ່ 300,000 ປາຍ 300,000 ເກືອບ 400,000 ເນາະ ປະມານນີ້. ເບິດເລີຍ ກົດນີ້ເບິດ. ທຳອິດຄິດຢູ່ ໂອ້ ຄັນຂາຍບໍ່ເບິດຊິເອົາໄປໃສດີເນາະ? ຝົນຕົກ ນີ້ກໍເລີ່ມຊິຕົກມາອີກແລ້ວນີ້ ລົງເມັດແບບຍິບໆ ຍັບໆ ໜ້ອຍໜຶ່ງນະ. ເພາະວ່າເຂົາວ່າພາຍຸຊິເຂົ້ານີ້ນະ ເພາະວ່າກໍເລີຍຖອດແຕ່ສາມຖົງ. ໂດຍ ເບິ່ງແດ່ເດີ. ປັດໄຈມາຈາກໃສ? ໝາກຜັກເດີ 5000 ເດີ. ເງິນເຈ້ສູດສາມສູດ. ຍັງຂະໜົມຫົກກ້ອນພີ່ນ້ອງ ດຽວມາເບິ່ງກັນວ່າແມ່ນ້ຳພິງຊິຂາຍເບິດບໍ່ເນາະ. ໃນຈຳນວນເງິນຫັ້ນຂາຍເບິດນີ້ໄດ້ເງິນ 370 ປາຍພັນພີ່ນ້ອງ. ອັນນີ້ລວມທັງທຶນທັງກຳໄລເດີ. ດຽວມາເບິ່ງກັນ ຄັນຂາຍເບິດ. ເພິ່ນພາຂາຍໃຫ້ ນີ້ບໍ່ແມ່ນຊ້ຳ ພາມັນຢູ່ໃສເອີຍ? ເອື້ອຍຕຸ້ຍ ເອື້ອຍຕຸ້ຍ ພາຢູ່ໃສເອື້ອຍຕຸ້ຍ? ພາມັນຢູ່ໃດ? ເອື້ອຍຕຸ້ຍ ພາມັນຢູ່ໃສເອື້ອຍຕຸ້ຍ? ບໍ່ໄດ້ກິນດອກມື້ນີ້ລູກຄ້າເພິ່ນ. ເອື້ອຍຕຸ້ຍ ພາອັນນີ້ຢູ່ໃສ? ພາມັນ ຮະ? ຫາພາບໍ່ເຫັນອີກລະ. ມັນເບິດ ເບິດ. ຈ້າ. ໂອ້ ຂາຍດີຄືກັນບໍ່? ຂາຍດີຢູ່ເນາະ 25,000 ຕາມມາອີກ ແຊບເລີຍ. ລະ ໄດ້. ອັນນີ້ຂາດພໍດີ. ຂະໜົມບໍ່ເດ ເອົາໃສ່ໂລດ. ຫຼາຍປານໃດລະຫະ? ມັດຈັ່ງໃດ? ເບິ່ງແດ່ເຮີ້ຍ ເອື້ອຍຕຸ້ຍ. ເຂົາເບິ່ງຢ່າງດຽວ ຄົງດຽວ. ແມ່ນ. ເອົ້າ ຂອບໃຈລູກຫຼານເດີ. ໂດຍ ໂອ້ຍ ບໍ່ນົບຂ້ອຍດອກແມ່ເອີຍ. ຂ້ອຍຢາກ ເອົ້າ ລາຍການ ເອົາຂະໜົມພ້ອມ. ຂອບໃຈ. ໂດຍ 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 ຂອບໃຈຄືກັນ ຂອບໃຈຄືກັນ. ຢູ່ດີມີແຮງ. ຂາຍອັນນັ້ນເດໃຫ້ແມ່ໃຫຍ່ເນາະພີ່ນ້ອງ ລາວມາຈາວຜັກໃຫ້. ແຕ່ແຖມຂະໜົມໃຫ້ລາວເດີ ຂາຍໃຫ້ລາວຖືກໆພ້ອມ. ຜັກລາວປູກເອງບໍ່ຈັກນີ້. ເອ້ ພໍດີເບິດ ພໍດີເບິດ ຂາຍແດ່. ເດ້ ເພິ່ນມາເໝົາເອົາຜູ້ຖົງ ຜູ້ຖົງບາງຢ່າງ. ໄດ້ແຕ່ຜັກນີ້ແຫຼະມື້. ໂອ້ ພີ່ນ້ອງ ອັນນີ້ແຕ່ວ່າຂອງເບິດກ້ຽງເນາະ. ໄປ ແມ່ນ້ຳຄິງຊິໄດ້ເກັບເຄື່ອງແລ້ວ. ເຫັນບໍ່ ຝົນລົງເມັດແລ້ວພີ່ນ້ອງ ຝົນເລີ່ມລົງເມັດແລ້ວເນາະ. ມາ ຝົນຊິຮຳ ພາເມືອ. ໂອ້ ແຕ່ກະຊິໄປຍ່າງໄປຊື້ຂອງກິນກ່ອນບາດໜຶ່ງ ແຕ່ກະຊິເອົາຈອງໄປສົ່ງນ້ອງ. ໃຄແດ່ແຕ່ວ່ານ້ອງໃຫ້ຢືມຈອງພີ່ນ້ອງເອີຍ ຈອງໃຫຍ່ເນາະ. ມັນກະໃຫຍ່ກວ່າຈອງແມ່ນ້ຳຄິງຢູ່ ກະໄດ້ຂາຍ ຢືນຂາຍໄດ້ແດ່ຕອນເຊົ້າ. ອີຫຍັງ ຢູ່ໃນຫັ້ນນະ ດູບໍ່ອອກມາ ມັນເປື້ອນໄດ໋. ອຸ້ຍ ອີສັງ ເວົ້າຫຍັງບາງຢ່າງ. ຜູ້ເພື່ອນແມ່ນ້ຳຄິງເພື່ອນເປັນເພື່ອນ. ຂະໜົມບໍ່? ສະບາຍດີປ້າລຸງກ່ອນ. ສະບາຍດີປ້າລຸງ. ໂອ້ ອ່ະ ຂອບໃຈແດ່ຕິ. ຂອບໃຈ. ໄປເຂົ້າໃນ ເປື້ອນຫຼາຍລູກ ບໍ່ອອກມາ ຝົນຕົກເປື້ອນເປິ ມາຮອດເຮືອນແລ້ວພີ່ນ້ອງ. ຂອງກະເບິດກ້ຽງເລີຍ. ດີໃຈທີ່ຂາຍຂອງເບິດ. ອັນນີ້ແຕ່ວ່າຝົນຟ້າອາກາດເປັນໃຈໃຫ້ຕອນສວຍໆໜ້ອຍໜຶ່ງເນາະ. ມາຮອດເຮືອນສວຍເດ້ນີ້ ຈະວ່າ 8 ໂມງປາຍແລ້ວເດ້ພີ່ນ້ອງ. ຄົນກໍໄປຕະຫຼາດສວຍເນາະ ເຂົາຝົນຕົກຮອບເຊົ້າ ຂົນຂອງເຂົ້າກ່ອນ.